ສະບາຍດີທຸກຄົນ, ມື້ນີ້ເຮົາຈະພາທຸກຄົນໄປເອົາຂອງລາງວັນຢູ່ທີ່ໂຮງໜັງ, ເຊິ່ງວ່າເຮົາຫຼິ້ນເກມໄດ້ທາງເພຈລາວ ທາງເພຈ Cityplex ເຊິ່ງເປັນໂຮງໜັງຢູ່ຕໍ່ໜ້າ ມຊ ເນາະ ດົງໂດກ. ເຊິ່ງວ່າຂອງລາງວັນຈະເປັນແນວໃດນັ້ນ ຈະເປັນໜ້າຕາແບບໃດ ເພາະວ່າທາງເພິ່ນບອກວ່າມີປຶ້ມກັບຈອກ Lion King ເຊິ່ງເປັນປຶ້ມ ແລະ ຈອກຈາກພາບພະຍົນຂອງ Lion King ເຊິ່ງວ່າໜ້າຕາຈະເປັນແນວໃດນັ້ນ ເຮົາໄປເອົາກັນເລີຍ. ຕອນນີ້ເຮົາກໍມາຮອດເຮືອນແລ້ວ ເຊິ່ງວ່າເຮົາກໍໄດ້ຂອງລາງວັນມາພ້ອມ. ຂອງລາງວັນກໍຄື ແທມທະລະແລມ ແທມແທມ ແທມແທມແທມ ກໍຄືນີ້ເລີຍ ຈອກ ແລະ ປຶ້ມຈາກໜັງ Lion King ເຊິ່ງວ່າກ່ອງຈອກກໍຈະຂຽນ The Lion King ປຶ້ມກໍຄືກັນ The Lion King. ເຊິ່ງວ່າເຮົາຈະມາເບິ່ງປຶ້ມກ່ອນວ່າມີຫຍັງແດ່ໃນປຶ້ມ ກະໜ້າຈະບໍ່ມີຫຍັງແຫຼະ ແກະກັນເລີຍ. ແກະຖົງມາກໍຈະເປັນປະມານນີ້ ເຊິ່ງວ່າທາງໃນມັນເປີດມາກະທຳອິດກະສີດຳ ເປີດມາຕໍ່ໄປກະ ໂອ້ ມີຮູບເສືອ ເອີຍ ຮູບສິງນຳ. ໂອ້ ມີຮູບສິງ ມັນຈະຢູ່ບ່ອນ ມັນຈະເປັນແບັກກຣາວຂອງ ຢູ່ເບື້ອງຊ້າຍມື ໜ້າເບື້ອງຊ້າຍມື ທຸກໃບເລີຍ. ຄັກໆໆ ເກັບສະສົມໄວ້ ບໍ່ຕ້ອງເອົາໄປຂຽນ. ຕໍ່ໄປເຮົາຈະມາເບິ່ງຈອກກັນເລີຍ. ເຮົາມາໄຂເບິ່ງຂ້າງໃນກັນເລີຍ. ໂອ້ ໜ້າຕາຂ້າງໃນກໍຈະເປັນປະມານນີ້ ເຊິ່ງຈະມີບ່ອນຈັບບໍ່ໃຫ້ມັນເຢັນ ຫຼືວ່າຮ້ອນມື ຈະເປັນແບບນີ້ ແລ້ວກໍຈະມີຂຽນ The Lion King ໄວ້ ແລ້ວກໍທາງຫຼັງມັນກໍຈະມີ 2019 Disney ຕົວນີ້ກໍເປັນ The Lion King ນີ້ກໍ The Lion King ເຊິ່ງວ່າສຸບໄວ້ຄືເກົ່າ. ທາງໃນຈອກກໍຈະປະມານເປັນຈອກທຳມະດາຄືກັນ ແຕ່ວ່າຈະບໍ່ມີບ່ອນໃສ່ຫຼອດຕິ ມັນເປັນຈອກຮ້ອນບໍ່ ຫຼືວ່າແນວໃດ? ມັນຈະກິນປະມານນີ້ ກິນທາງນີ້ຕິວ່າ ເອົານະ ກາເຟໃສ່ແລ້ວກະ ເພາະວ່າເປັນຄົນບໍ່ມັກກິນກາເຟແດ່ ກໍເລີຍບໍ່ຮູ້ ເອົາໃສ່ແລ້ວກະ ຈັກຊິບໍ່ ໜ້າຈະແມ່ນ ງາມຫຼາຍ ເພາະວ່າມັນຈະເປັນສີດຳຕັດກັບສີຂອງອັນນີ້ ສີຫຍັງບໍ່ຮູ້. ເຊິ່ງວ່າຈັ່ງໃດກໍຂອບໃຈທາງເພຈ Cityplex Lao ເຊິ່ງມີກິດຈະກຳດີໆໃຫ້ຫຼິ້ນແບບນີ້ ແລະ ຖ້າໃຜຢາກໄດ້ຂອງລາງວັນເກັໆໜ້າຮັກແບບນີ້ນີ້ກະຢ່າລືມໄປກົດຕິດຕາມເພຈເພິ່ນໄດ້ ຄື Cityplex Lao ແລະ ຊິຂຶ້ນໃຫ້ຕາມທາງລຸ່ມນີ້. ສຳລັບຄລິບນີ້ ບາຍບາຍ.